ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິມາຂໍຄວາມຮູ້ກັບພໍ່ແມ່ພີ່ນ້ອງຊາວຝັ່ງໄທເນາະ. ມື້ນີ້ບ່າວພອນຊິມາຄຸຍເລື່ອງລົດຕູ້ເນາະພໍ່ແມ່ພີ່ນ້ອງ. ບ່າວພອນນີ້ມີປະສົບການເລື່ອງນັ່ງລົດຕູ້ບໍ່ຄ່ອຍດີເນາະ. ມື້ນີ້ບ່າວພອນເລີຍຢາກມາຂໍຄວາມຮູ້ຈາກພໍ່ແມ່ພີ່ນ້ອງຊາວຝັ່ງໄທເນາະ ວ່າລົດຕູ້ຢູ່ຝັ່ງໄທກັບລົດຕູ້ຢູ່ຝັ່ງລາວ ຄືບ່າວພອນເຄີຍນັ່ງນີ້ ການເກັບເງິນການຫຍັງນີ້ມັນຄືກັນບໍ່ເນາະ? ເພາະວ່າລົດຕູ້ຢູ່ໄທນີ້ບ່າວພອນບໍ່ເຄີຍນັ່ງຈັກເທື່ອພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວພອນຢາກຖາມວ່າ ການທີ່ເຮົາຊິໄປໃສເນາະ ລົດຕູ້ຢູ່ໄທນີ້ ເພິ່ນເກັບເງິນໂດຍສານນີ້ ເພິ່ນເກັບຄ່າຂອງເຮົາເພີ່ມບໍ່? ກໍລະນີທີ່ວ່າ ຢ່າງເຊັ່ນວ່າບ່າວພອນນີ້ຢາກນັ່ງລົດນີ້ໄປຫຼິ້ນໄປທ່ຽວເນາະ ຄືເວົ້າງ່າຍໆ ສົມມຸດນັ່ງຈາກກຸງເທບເນາະ ໄປທ່ຽວທະເລແບບນີ້ ສົມມຸດວ່າບ່າວພອນນີ້ມີຂອງເນາະ ບ່າວພອນມີຂອງນີ້ ສົມມຸດວ່າພອນຊື້ໂຕແລ້ວນີ້ ຖ້າຂອງເຮົາບໍ່ຫຼາຍເກີນໄປເນາະພໍ່ແມ່ພີ່ນ້ອງ ຖ້າຂອງເຮົາບໍ່ຫຼາຍເກີນໄປນີ້ ເຮົາຕ້ອງໄດ້ເສຍເງິນເພີ່ມບໍ່ເນາະ? ອັນນີ້ຄືກໍລະນີຢູ່ໄທເນາະ ບ່າວພອນຢາກຮູ້ເນາະ. ອັນນີ້ຖ້າເວົ້າເລື່ອງຢູ່ບ້ານບ່າວພອນນີ້ ບ່າວພອນເຄີຍນັ່ງຄັ້ງໜຶ່ງເນາະ ບ່າວພອນກໍຢາກຮ້າຍໄດ໋ທຸກຄົນເດ້. ບ່າວພອນນັ່ງລົດນີ້ ທີແລກນະບ່າວພອນວ່າຊິນັ່ງລົດທົວເນາະ ລົດເມ ລົດທົວນີ້ແຫຼະ ແຕ່ວ່າລົດນະມັນມາຊ້າພໍ່ແມ່ພີ່ນ້ອງ ຊຶ່ງເຮົາເດີນທາງໄກເນາະ ຢູ່ລາວກະຖ້າແບບວ່າຄືບ່າວພອນນີ້ນັ່ງຈາກສະຫວັນນະເຂດລົງປາກເຊນີ້ ມັນກະໃຊ້ເວລາຫຼາຍຊົ່ວໂມງພໍ່ແມ່ພີ່ນ້ອງ. ມື້ນັ້ນນະບ່າວພອນນີ້ອອກມາຈາກບ້ານເນາະ ອອກມາແຕ່ເຊົ້າເລີຍ ຄິດວ່າຊິມາລໍລົດເມນັ້ນແຫຼະ. ບ່າວພອນກໍມີກະເປົາເປ້ອັນໜຶ່ງ ແລ້ວກໍໄກ່ ກະເປົາເປ້ກັບໄກ່ສາມຕົວເນາະພໍ່ແມ່ພີ່ນ້ອງ ໄກ່ເຄິ່ງ ໄກ່ນ້ອຍນີ້ແຫຼະ ໂຕສ່ຳສອງກຳປັ້ນນີ້ແຫຼະພໍ່ແມ່ພີ່ນ້ອງ ເພາະວ່າຊິເອົາລົງໄປຜູກຄໍຕໍ່ແຂນເນາະ. ບັດນີ້ບ່າວພອນໃນມາຮອດ ບັດນີ້ລໍລົດແລ້ວ ບັດນີ້ລໍຍັງ ລໍຍັງເນາະ ບ່າວພອນກໍຖາມ ບັດນີ້ລົດເມນີ້ມາຈັກໂມງວ່າຊັ້ນ ເຂົາເຈົ້າກໍບອກວ່າມາ 10 ໂມງເນາະ. ບັດນີ້ບ່າວພອນກໍເລີຍຕັດສິນໃຈ ບັດນີ້ນັ່ງລົດຕູ້ບໍ່ວະ ຖາມວ່າລົດຕູ້ນີ້ລາຄາເທົ່າໃດ? ລາຄາ 100,000 ກີບ. ຖ້າ 100,000 ກີບ ຖ້າຕອນເງິນບໍ່ທັນໄດ້ເຟີ້ຄືປະມານນີ້ກໍປະມານເກືອບ 100 ກວ່າບາດ 200 ເນາະທຸກຄົນ 100,000 ກີບ. ແຕ່ທຸກວັນນີ້ກໍ 100,000 ກໍປະມານ 100 ກວ່າບາດ ອາດຈະບໍ່ຮອດ 200 ເນາະ ເພາະວ່າເງິນບາດຄ່ອນຂ້າງສູງຢູ່ຝັ່ງລາວເນາະພໍ່ແມ່ພີ່ນ້ອງ. ບັດນີ້ບ່າວພອນຂຶ້ນນັ່ງຄ່າລົດນີ້ 100,000 ບ່າວພອນມີກະເປົາເປ້ນ້ອຍໆໜຶ່ງ ຊິໃສ່ໃນຕັກກໍໄດ້ອັນໜຶ່ງ ແລ້ວກໍມີໄກ່ສາມຕົວເນາະ ແລ້ວກໍມີໝູ່ໝໍຂັບລົດນະນະ ເພິ່ນເວົ້າວ່າ ຄ່າຂອງນີ້ອີກ 100,000 ວ່າ. ໂອ້ ບ່າວພອນກໍຕົກໃຈເນາະພໍ່ແມ່ພີ່ນ້ອງ ເທົ່າກັບແບບວ່າເຮົາໄປສອງຄົນເລີຍນະພໍ່ແມ່ພີ່ນ້ອງເອີຍ. ຄ່າຂອງນີ້ໄກ່ນ້ອຍສາມຕົວເນາະ ມັນຊິພໍສ່ຳໃດ ໄກ່ນ້ອຍສາມຕົວ ວ່າເກັບຄ່າລົດນີ້ສ່ຳກັບຄົນອີກຄົນໜຶ່ງເນາະ. ໝໍວ່າ ເອົາ ເວົ້າເອົາໂລດ ເວົ້າເອົາໂລດ ວ່າຊັ້ນໃດ ເພິ່ນວ່າຄຸຍກັນເນາະ. ອັນນີ້ບ່າວພອນກໍປະສົບການຈິງ ບໍ່ແມ່ນວ່າໃສ່ຮ້າຍປ້າຍສີເນາະ ອັນນີ້ເຮົາກໍເວົ້າເນາະ ເຮົາກໍບໍ່ໄດ້ເອີ່ຍຊື່ດອກວ່າເປັນຜູ້ຫຍັງ ແຕ່ວ່າເຂົາກໍເປັນລົດຕູ້ເນາະພໍ່ແມ່ພີ່ນ້ອງ. ບ່າວພອນກໍຍອມເສຍໄດ໋ເນາະ ເພາະວ່າເຮົາເວົ້າຫຍັງບໍ່ໄດ້ເນາະ. ບ່າວພອນກໍຄິດບໍ່ມ່ວນໃນໃຈ ເພາະວ່າມັນເວົ້າໄດ້ເວົ້າເອົາເນາະ ເວົ້າໄດ້ເວົ້າເອົາເນາະ ບໍ່ມີການຄວບຄຸມ ບໍ່ມີແບບອີ່ຫຍັງທີ່ແບບວ່າລະບຸໄວ້ເນາະ ເວົ້າໄດ້ເວົ້າເອົາໂລດຢູ່ບ້ານບ່າວພອນ. ບ່າວພອນເລີຍແບບເສຍໃຈມື້ນັ້ນ ແຕ່ກໍນັ່ງລົງໄປທຸກຄົນເດ້ ແຕ່ກໍຍອມນັ່ງເນາະ ເຮົາກໍບໍ່ເປັນຄົນບໍ່ມີເງິນ ແລ້ວກໍບໍ່ມີລົດສ່ວນໂຕເນາະ ເວົ້າເທົ່າໃດກໍຍອມນັ່ງແຫຼະ. ຖ້າວ່າມື້ນັ້ນເວົ້າລື່ນຄ່າຄົນກໍຕ້ອງຍອມຈ່າຍແຫຼະ ເພາະວ່າພອນມີກະເປົາເປ້ນ້ອຍໆໜຶ່ງກັບໄກ່ສາມຕົວມື້ນັ້ນ. ບາດນີ້ຖ້າເປັນຢູ່ໄທນີ້ ຖ້າເຄື່ອງຂອງເຮົາບໍ່ຫຼາຍຈິງນີ້ ເຂົາເຈົ້າເກັບບໍ່? ພໍ່ແມ່ພີ່ນ້ອງ ບ່າວພອນຢາກຮູ້ວ່າຢູ່ໄທນີ້ເພິ່ນເກັບບໍ່? ສົມມຸດວ່າ ອ້າວ ກະເປົາເປ້ອັນໜຶ່ງເນາະ ສົມມຸດບ່າວພອນນີ້ຈະໄປຂຶ້ນລົດຕູ້ຢູ່ໄທນີ້ ບ່າວພອນມີກະເປົາອັນດຽວນີ້ເນາະ ເພິ່ນຊິເກັບບໍ່ເນາະ? ກະເປົາອັນດຽວກະ ຖ້າຢູ່ພຸ້ນກະບໍ່ແນ່ ແຕ່ວ່າຖ້າມີສອງອັນນີ້ເກັບແນ່ນອນເນາະ ໜ້ອຍຫຼາຍເພິ່ນເກັບແນ່ນອນເນາະ. ຖ້າຢູ່ບ້ານບ່າວພອນເກັບແນ່ນອນ ບ່າວພອນເບິ່ງ ເພາະວ່າມື້ນັ້ນບ່າວພອນໄກ່ສາມຕົວເນາະ ສາມຕົວບ່າວພອນກໍໃສ່ລັງຢ່າງດີເນາະ ໃສ່ກ່ອງເນາະ ກ່ອງນ້ອຍໆໜຶ່ງ ກ່ອງ ແລ້ວກະຜູກ ລັດປີກລັດແຂ້ງຢ່າງດີ ແລ້ວກະເຈາະຮູເນາະ ກ່ອງລະບາຍບໍ່ໃຫ້ມັນຕາຍນະ. ນັ້ນແຫຼະ ກໍໄດ້ເສຍເພີ່ມ ເສຍເງິນຊ່ຳກັບຄ່າຄົນ ກໍເປັນ 200,000 ເນາະ. ແຕ່ບ່າວພອນຢາກຮູ້ວ່າຢູ່ໄທນີ້ ຖ້າວ່າເຄື່ອງຂອງເຮົາບໍ່ຫຼາຍຈິງ ກໍເຂົາເຈົ້າເກັບເພີ່ມບໍ່ເນາະ? ບ່າວພອນເລີຍ ຖ້າແບບວ່າຜູ້ໃດຮູ້ຂໍ້ມູນກໍມາບອກບ່າວພອນແດ່ເດີວ່າມັນຄືກັນບໍ່ເນາະ. ແຕ່ວ່າຢູ່ໄທນີ້ບ່າວພອນບໍ່ເຄີຍນັ່ງລົດຕູ້ເນາະ ບ່າວພອນບໍ່ເຄີຍນັ່ງ ແຕ່ຖ້ານັ່ງລົດເມນີ້ບ່າວພອນເຫັນເດ້ ຕ່າງຊາດຂຶ້ນນີ້ ລາກກະເປົາໃຫຍ່ໆຂຶ້ນໄປ ເຂົາເຈົ້າກໍບໍ່ເກັບເນາະ 10 ບາດ 20 ບາດກໍຢູ່ໃນຫັ້ນນີ້. ປະເທດໄທເພິ່ນນີ້ ຖ້າເກັບເພີ່ມກໍເກັບສຸ່ມສີ່ສຸ່ມຫ້າບໍ່ໄດ້ເນາະ ປະເທດໄທນີ້ກົດໝາຍແຮງເນາະ ພໍ່ແມ່ພີ່ນ້ອງ ເພາະວ່າເພິ່ນຄ່ອນຂ້າງຈະຄວບຄຸມເນາະ ຄືໂຕລົດນີ້ ຖ້າຊິຂຶ້ນຊິຫຍັງ ເພິ່ນກໍຕ້ອງໄປຍື່ນໄປແຈ້ງແມ່ນບໍ່ ພໍ່ແມ່ພີ່ນ້ອງ? ຄືຊິແບບນັ້ນແຫຼະເນາະ ເພິ່ນຊິໄປຍື່ນໄປແຈ້ງວ່າ ກົມແຮງງານບໍ ຫຼືວ່າອີ່ຫຍັງສັກຢ່າງເນາະ ແມ່ນບໍ່ ພໍ່ແມ່ພີ່ນ້ອງ? ຖ້າວ່າໂຕລົດນີ້ສາຍນັ້ນສາຍນີ້ ຢ່າງເຊັ່ນລົດເມຢູ່ໄທ ຖ້າສາຍນີ້ຊິຂຶ້ນຄ່າໂຕນີ້ ເພິ່ນກໍຕ້ອງຍື່ນຕ້ອງຫຍັງໃຫ້ສຳນວນກົດໝາຍຖືກຕ້ອງຄັກແນ່ເດ້ເນາະ ເພິ່ນເຖິງຈະຂຶ້ນໄດ້. ອັນນີ້ກໍບ່າວພອນມາເວົ້າມາຖາມພໍ່ແມ່ພີ່ນ້ອງ ບ່າວພອນຢາກຮູ້ເນາະ ແຕ່ວ່າຢູ່ບ້ານບ່າວພອນ ບ່າວພອນນັ່ງ ເຂົາເຈົ້າເກັບເງິນເພີ່ມ ບ່າວພອນກໍຄືມັນເປັນແບບໃນໃຈຕະຫຼອດນະ ກໍເລີຍມາເຫັນຢູ່ໄທນີ້ ໂອ້ເນາະ ຂຶ້ນລົດໄຟຟ້າເນາະ ລົດເມນີ້ ເຂົາເຈົ້ານີ້ໃຫ້ຂຶ້ນຂອງຫຼາຍຊ່ຳໃດກະ ເພິ່ນກະບໍ່ໄດ້ເກັບເພີ່ມເນາະ ນີ້ຄືຂໍ້ດີເນາະ ຊຶ່ງຄວາມແຕກຕ່າງມັນກໍແຕກຕ່າງກັນຫຼາຍເນາະ. ນີ້ເຂົາຈຶ່ງບອກວ່າປະເທດທີ່ເພິ່ນພັດທະນາ ແລ້ວກໍລະບົບເທັກໂນໂລຢີນີ້ທັນສະໄໝເນາະ ກົດລະບຽບວິໄນສູງເນາະ ພໍ່ແມ່ພີ່ນ້ອງ. ຊຶ່ງບ່າວພອນມາເຫັນ ເຮີ້ຍ ອີ່ຫຍັງວະ ຕ່າງຊາດລາກກະເປົາໃຫຍ່ໆຂຶ້ນໄປເນາະ. ໂອ້ຍ ຕ່າງຊາດເນາະ ກະເປົາຕ່າງຊາດນີ້ຍັດເດັກນ້ອຍເຂົາໄດ້ຮອດສອງສາມຄົນພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ບ່າວພອນກໍ ເຮີ້ຍ ມັນຂະໜາດນີ້ເລີຍບໍນີ້? ອີ່ຫຍັງຄືແບບເອົາກະເປົາໃຫຍ່ໆຂຶ້ນໄປກໍບໍ່ເກັບເງິນເພີ່ມເນາະ? ໂອ້ ບ່າວພອນກໍເພິ່ງຮູ້ເນາະ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນໄປເຫັນລົດໄຟຟ້າມື້ນັ້ນ ຫຼືວ່າລົດເມຕ່າງຊາດ ບາງຄົນກະເປົາມັນຊິວ້າວໄປສັງ ຈັກໂລ ມັນລາກຂຶ້ນສອງອັນ ບາງຄົນລາກຈົນ ລາກຈັ່ງຊີ້ ລາກຈົນຊິບໍ່ໄປເນາະ ຂຶ້ນລົດກໍບໍ່ໄດ້ເກັບ. ອ້າວ ລົດໂດຍສານຢູ່ໄທບໍ່ເກັບເພີ່ມ ຮະ? ຂ້ອຍກໍງົງເນາະ ມັນມີແບບນີ້ດ້ວຍບໍຢູ່ໄທນີ້ ຂ້ອຍວ່າ ໄປຖາມໝູ່ວ່າ ເອີຍ ເຂົາວ່າມັນມີແບບນີ້ນຳບໍ່ນີ້ ຄືວ່າບໍ່ເກັບເພີ່ມ ບໍ່ເກັບຫຍັງເນາະ. ເບິ່ງຂອງດີກວ່ານີ້ ມັນຈັກກິໂລນີ້ ຂຶ້ນລົດເມ ລົດໄຟຟ້າ ລົດອັນນີ້ເນາະ. ແຕ່ລົດຕູ້ກໍ ຖ້າຫຼາຍເກີນເພິ່ນອາດຊິເກັບເນາະ ແຕ່ວ່າສ່ຳກະເປົາ ຫຼືວ່າຂອງນິດໜຶ່ງນີ້ເພິ່ນຊິບໍ່ເກັບດອກເນາະ ພໍ່ແມ່ພີ່ນ້ອງ. ຂ້ອຍຢ້ານວ່າຢ້ານບໍ່ເກັບດອກ ຖ້າເກັບເພີ່ມມັນກະຄືຊິບໍ່ດີດອກເນາະ ເພາະວ່າຢູ່ໄທນີ້ມັນອັນຕະລາຍເນາະ ເກັບສຸ່ມສີ່ສຸ່ມຫ້າ ເຂົາເຈົ້າຖ່າຍຮູບຖ່າຍຫຍັງ ເຈົ້າອາດຊິໂດນຂໍ້ຫາໄດ້ເນາະ ສໍ້ໂກງໄດ້ແມ່ນບໍ່ ພໍ່ແມ່ພີ່ນ້ອງ? ກົດໝາຍຢູ່ໄທ ບ່າວພອນຍອມຮັບເນາະ ເລື່ອງແບບວ່າກົດລະບຽບວິໄນນຳຖະໜົນຫົນທາງນີ້ເນາະ ຄ່ອນຂ້າງລະອຽດ ແລະ ມີວິໄນສູງເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະ ພໍ່ແມ່ພີ່ນ້ອງ ບ່າວພອນກໍບໍ່ມີຫຍັງຫຼາຍ ບ່າວພອນແຄ່ຢາກຮູ້ວ່າລົດຕູ້ນີ້ ຖ້າເຮົາຂຶ້ນນັ່ງນີ້ ກະເປົາອັນໜຶ່ງສອງອັນນ້ອຍໆນີ້ ເພິ່ນຊິເກັບເພີ່ມບໍ່ເນາະ? ມື້ນີ້ກໍບ່າວພອນມາຂໍຄວາມຮູ້ຈາກພໍ່ແມ່ພີ່ນ້ອງຊາວຝັ່ງໄທເນາະ. ຖ້າຜູ້ໃດເຫັນຄລິບນີ້ກໍຊ່ວຍກັນແຊ ແລ້ວກໍຊ່ວຍກັນມາໃຫ້ຄວາມຮູ້ບ່າວພອນເດີ ຊຶ່ງບ່າວພອນກໍບໍ່ເຄີຍຮູ້ເນາະ ການເດີນທາງຢູ່ໄທເນາະ ພໍ່ແມ່ພີ່ນ້ອງ. ຂອບໃຈພໍ່ແມ່ພີ່ນ້ອງທຸກຄົນເດີ.